ມາເຫຼືອໃນກົກໄມ້ປະມານສອງໂຕ ບໍ່ຍອມລົງ. ທີມງານເຮົາຕັດສິນໃຈດຶງເລີຍຕອນນີ້. ປຶ້ ແລ້ວ ໝານແລ້ວ 17 ໂຕທຸກຄົນເອີຍ. ສະບາຍດີທຸກຄົນ ຕອນນີ້ຂ້ອຍມາຮອດສະຖານທີ່ບ່ອນຕໍ່ນົກເປັນທີ່ຮຽບຮ້ອຍແລ້ວນີ້. ທີມງານຂ້ອຍກຳລັງມາຮອດ ຕຽມຊິວາງຕາຂ່າຍລັກນົກພີ່ນ້ອງ. ແຕ່ວ່າຕອນນີ້ນ້ຳຂຶ້ນແຮງເລີຍພີ່ນ້ອງ ນ້ຳຖ້ວມຫາດເບິດແລ້ວແຖວນີ້ ເຫັນບໍ່? ແຕ່ກ່ອນແຖວອອກໄປນີ້ນ້ຳມັນຫາດອອກໄປໄກ ດຽວນີ້ຫາດຍັງເຫຼືອໜ້ອຍດຽວເລີຍທຸກຄົນ. ນີ້ ຫາດເຫຼືອແຕ່ເວິງໜ້ອຍດຽວ ເພາະວ່ານ້ຳມັນຂຶ້ນຊ່ວງນີ້. ຂ້ອຍມາຊ່ວງກ່ອນຫັ້ນນ້ຳຍັງຢູ່ໄກ ຕອນນີ້ນ້ຳມັນຂຶ້ນມາຫຼາຍເດ້. ໄປ ທີມງານເຮົາກຳລັງວາງຕາຂ່າຍ ຕຽມຈັກນົກ. ໄປ ໄປລຸ້ນນຳກັນພີ່ນ້ອງ ມື້ນີ້ຊິໝານຫຼືບໍ່ໝານ. ມື້ວານນີ້ ໂອ້ ໝານແນ່ວານນີ້ ເພິ່ນໄດ້ 20 ປາຍໂຕວານນີ້ ແຕ່ຂ້ອຍບໍ່ໄດ້ມານຳເພິ່ນ. ໄປທຸກຄົນ ໄປເບິ່ງນຳກັນ ລຸ້ນນຳກັນມື້ນີ້. ທຸກຄົນເອີຍ ມາຮອດສະຖານທີ່ແລ້ວກະ ທີມງານເຮົານີ້ຕຽມການວາງຕາຂ່າຍນີ້. ໂອ້ ຍ້າຍໃໝ່ເດ້ເນາະ ເນາະ. ນີ້ພີ່ນ້ອງເອີຍ ເພິ່ນຍ້າຍໃໝ່ເດ້ນີ້. ຕົ້ນໄມ້ນີ້ຢູ່ນີ້ບາດນີ້ ບາດນີ້ພິນໜ້າຕາຂ່າຍກໍໃສ່ຕົ້ນໄມ້ເນາະ ເນາະ. ໂອ້ ເອົາກະສຸມມາໄວ້ທາງນີ້ບາດນີ້ທຸກຄົນເອີຍ ກະສຸມມາໄວ້ດ້ານນີ້ ສຸມໄວ້ດ້ານນີ້ ແຕ່ວ່າພິນຕາຂ່າຍ ພິນຕາຂ່າຍເຂົ້າຫາກົກໄມ້. ນີ້ ໄປ ພາທຸກຄົນໄປເບິ່ງທີ່ການຫ້າງນີ້ ວາງຕາຂ່າຍອອກສອງຂ້າງ. ເອົາໃສ່ລວງເກົ່າເລີຍເນາະ. ມື້ວານນີ້ເອົາຢູ່ນີ້ບໍ່ວານນີ້? ເອົາຢູ່ນີ້ລະ. ວານນີ້ໄດ້ຈັກໂຕວານນີ້? 24 24 ໂຕ. ໂອ້ ວານນີ້ທຸກຄົນເອີຍ ໄດ້ 24 ໂຕວານນີ້. ນີ້ທີ່ການຫ້າງ ວາງຕາຂ່າຍນັ້ນນະ. ໂອ້ ຕາຂ່າຍນີ້ລາງໃຫຍ່ກວ່າຂອງໝໍຍັນເນາະ. ມື້ນີ້ໝໍຍັນມາບໍ່ມື້ນີ້? ຄືບໍ່ເຫັນມາເນາະ. ບໍ່ມາ. ໂອ້ ກະສຸມມາລຸບນ້ຳໄປເນາະ. ບໍ່ເຮັດໃໝ່ຊ້ຳອີກ. ມາດຽວພີ່ນ້ອງມື້ນີ້ ຊຽນໂດດມາຄົນດຽວມື້ນີ້ ເພາະວ່າໝໍສຸມໄຕ້ບໍ່ມາເດ້. ທາງດ້ານໃຕ້ຫານ້ຳລຸບບໍ່ໄດ້ທຸກຄົນ ແນມໄປຫານ້ຳ ນ້ຳລຸບບໍ່ໄດ້. ບໍ່ມາຊ້ຳ. ຈັກບໍ່ ໝໍນັ້ນຈັກບໍ່ວ່າຈະໄດ້ວານີ້? ໝໍຍັນຈັກບໍ່? ຈັກວ່າໄດ້ຢູ່ ເຮົາບໍ່ມາເນາະ. ຂີ້ຄ້ານເຮັດຊຸມໃໝ່ຕິ ໝໍຈັ່ງບໍ່ມາ. ມັນມາ ມັນກໍມາເຂົ້າຊຸມນີ້ ມັນເຮັດຊຸມນີ້. ຊຸມໃດ? ຕົວເໜືອນີ້ບໍ່? ໂອ້ ມັນຄາຫຸດນ້ຳ. ທຸກຄົນມາຄັບ ເພິ່ນມາ ເພິ່ນເຂົ້າຊຸມນະ. ເຂົ້າຊຸມເໜືອເດ້ ຊຸມທີ່ວ່າຂ້ອຍນັ່ງກັບແຊວດອງເມື່ອກ່ອນ ເຂົ້າຫັ້ນ ໃຫ້ເພິ່ນມາ. ນີ້ເພິ່ນບໍ່ມາ ເພິ່ນຄາໄຖນາວ່າຊັ້ນ. ທາງໝໍນີ້ວ່າ ມີລູກຂຸດໜ້າຕ່າງ ແລ້ວກໍມາຫາຕໍ່ນົກ. ຕໍ່ນົກມັນກໍ ວານນີ້ກໍວ່າໄດ້ຢູ່ 24 ໂຕເນາະ. ນີ້ນົກ ມື້ນີ້ນົກຕໍ່ມາເລີຍທຸກຄົນເດີ ນົກຕໍ່ມາເລີຍ ຕໍ່ມາເລີຍ. ນີ້ນົກຕໍ່ຊິຕຽມເອົາຜູກ ຕຽມຜູກລໍ້ວາງຕາຂ່າຍເພື່ອຊິລັກນົກປາເນີ້ຍ. ນີ້ເອົານົກຕໍ່ມາເລີຍ ນີ້ຢູ່ນີ້. ດຽວມື້ນີ້ເຮົາມາລຸ້ນນຳກັນວ່າ ນົກປາມັນຊິມາຫຼາຍຄືມື້ວານນີ້ບໍ່? ເພາະວ່າມື້ວານນີ້ນົກປາມາປະມານ ເພິ່ນໄດ້ຫັ້ນປະມານ 24 ໂຕ ເພິ່ນວ່າວານນີ້ເພິ່ນໄດ້. ແຕ່ວ່າມື້ນີ້ຂ້ອຍຊິມາລອງຖ່າຍນຳເພິ່ນ ມາໃຫ້ພີ່ນ້ອງເບິ່ງ. ນີ້ ນ້ຳນີ້ຂຶ້ນແຮງເດ້ທຸກຄົນເອີຍ ເລີ່ມຖ້ວມເບິດເດ້ແຖວນີ້ ບໍລິເວນທີ່ວ່າຊັກນົກນີ້ຖ້ວມເບິດເດ້. ນີ້ເພິ່ນໄປເອົານ້ຳມາຫົດສະຖານທີ່ຄືເກົ່າ ຕຽມຫົດ ຫົດໃຫ້ມັນຊຸ່ມຫັ້ນນະ ຫົດໃຫ້ມັນຊຸ່ມເພື່ອວ່າໃຫ້ນົກມັນລົງມານະ. ຈັກຄຸໃສ່ນີ້? ຄຸດຽວພໍແມ່ນບໍ່? ໂອ້ ຄຸໃຫຍ່ເລີຍບາດນີ້ ຄຸດຽວພໍເລີຍ ຄຸໃຫຍ່. ໂອ້ ໃສ່ນ້ຳຫົດ ໃສ່ເກືອ ໂຮ້ຍ ໃຫ້ມັນຊຸ່ມ. ຮະ ທຸກຄົນເອີຍ ລຸ້ນໄປນຳກັນ. ນີ້ ຕ້ອງຫົດຄູ່ມື້ເລີຍເນາະ. ໂອ້ ໂອ້ ຫົດແລ້ວຫວ່ານເກືອນຳຫຼັງ. ມັນເຫັນເກືອຂາວໆ ມັນຍັງລົງມາບໍ່? ເຫັນ ເຫັນດິນຊຸ່ມຊື່ໆກໍມາໂລດ. ເອີ ດິນຊຸ່ມເຫັນໝູ່ມັນແຫຼະ ເນາະ ອາໄສເຫັນນົກຕໍ່ນຳເນາະ. ຈັກປີໄດ້ຫາຂາຍນີ້? ເຮັດຄູ່ປີບໍ່ ຫຼືວ່າເຮັດ? ຮະ? ວ່າເຮັດເທື່ອໜຶ່ງມັນກໍ 20-30 ປີພຸ້ນຕິ. ໂອ້ ເຮັດສານເທື່ອໜຶ່ງໄດ້ເປັນ 20-30 ປີແມ່ນບໍ່ນີ້? ເອີ ໂອ້ ມັນໄດ້ເຫິງປານນັ້ນບໍ່? ເຮັດອີຫຍັງ ເຮັດມັນກະຍາມດຽວ ເນາະ ມັນກໍບໍ່ໄດ້ຜູກງ່າຍ ເຮົາໃຊ້ໄດ້ເນາະ. ຍາມຝົນເຮົາກໍເອົາໄວ້. ໂອ້ ເຮັດເທື່ອໜຶ່ງກຸ້ມເປັນ 20-30 ປີພຸ້ນວ່າ ອາຍຸການຂອງມັນນີ້. ສະແດງວ່າຂາຍຫຼັງນີ້ເຫິງແລ້ວນີ້ ຫຼາຍປີແລ້ວນີ້. ບໍ່ນະ ຂາຍໃໝ່ແລ້ວ. ໂອ້ ຂາຍໃໝ່ບໍ່ນີ້? ໂອ້ ຂາຍເກົ່າບໍ່ ເຈັກກໍມາໄຕ່. ເອີ ມັນເນາະ. ຮະ ລຽບຮ້ອຍ ຫົດເລີນ. ບັດນີ້ມີແຕ່ກຽມນົກນີ້ ບໍ່ທັນເອົາລົງຕອນນີ້ຕິ ຍັງແດດຢູ່ນີ້. ລົງເລີຍແລ້ວ. ຮະ? ລົງເລີຍແລ້ວ. ຫ້ວຍ ມັນບໍ່ແດດປານນີ້ກໍເອົາລົງເລີຍບໍ່? ມັນຊິບໍ່ເຊົາບໍ່? ເອົາຄາວດຽວ. ອໍ ມັນອັນນັ້ນໄດ໋. ຮະ? ຄັນນົກປ່າມາ ມັນຊິຕື່ນເຮົາ. ໂອ້ ຢ້ານມັນບໍ່ໃຫ້ນົກປ່າ ບໍ່ໃຫ້ມັນເຫັນເຮົາບໍ່? ເອີ ເຮົາຕ້ອງເອົານົກລົງໄວ້ ແລ້ວເຮົາຕ້ອງເຂົ້າໄປລີ້ຢູ່ຊຸມໂລດ. ເອີ ອໍ ບໍ່ໃຫ້ນົກປ່າເຫັນທຸກຄົນ. ເຮົາຕ້ອງເອົານົກນີ້ລົງຜູກໄວ້ກ່ອນນົກປ່າຊິມາ. ຖ້າວ່ານົກປ່ານີ້ມັນມາຮອດ ມັນມາເງາະຢູ່ປາຍໄມ້ນີ້ແລ້ວ ເອີ ມາເງາະຢູ່ນີ້ ຖ້າວ່າມັນເຫັນເຮົາຜູກນົກຜູກຫຍັງ ເຮົາເຮັດອັນນີ້ນະ ເຮົາຫ້າງຕາຂ່າຍຕາຫຍັງຢູ່ນີ້ ນົກນີ້ມັນຈະບໍ່ລົງມາເລີຍ ຖ້າມັນເຫັນເຮົານີ້. ມີແຕ່ວ່າເຮົາວາງຕາຂ່າຍ ແລ້ວກໍເອົານົກຕໍ່ນີ້ຜູກໄວ້ ແລ້ວຟ້າວເຂົ້າຮູຊຸມເລີຍ. ໂອ້ ມັນຕ້ອງແນວນັ້ນເນາະ. ຄວັກດິນ ຄວັກດິນໃຫ້ມັນຜຸຂຶ້ນມາເນາະ ໃຫ້ນົກແນມເຫັນວ່າມັນຊຸມ. ຫຼືວ່າລຶບຮອຍຕີນເຮົາເລີຍບໍ່? ບໍ່ໃຫ້ມັນເຫັນຮອຍຕີນເຮົາ. ອໍ ລຶບຮອຍຕີນ. ໃຫ້ມັນຊຸມ ໃຫ້ມັນກິນງ່າຍ. ມັນກິນງ່າຍເນາະ. ເອີ ມັນເປັນແນວນີ້ທຸກຄົນເອີຍ. ນີ້ ເອົາ ໃສ່ນົກຕໍ່ເຂົ້າໄປບາດນີ້. ໃສ່ຈັກໂຕບາດນີ້? ໃສ່ເບິດສີ່ບໍ່ບາດນີ້? ໂອ້ ວານນີ້ກໍໃສ່ສີ່ໂຕກັນບໍ່? ໃສ່ສີ່ໂຕເລີຍ. ໂອ້ ວານນີ້ກໍໃສ່ສີ່ ມື້ນີ້ກໍໃສ່ສີ່. ໂອ້ ເຮົາໃສ່ເຊືອກໃຫຍ່ເນາະ ມັນຄານົກຫັ້ນເນາະ. ໂຕນັ້ນຕິ ເຊືອກນ້ອຍມັນຮັດຂາ ເຈັບຂາ. ເອີ ຄັນເຊືອກນ້ອຍມັນເຈັບຂາ ມັນຮັດແຮງເນາະ. ນີ້ທຸກຄົນເດີ ອັນນີ້ແມ່ນນົກຕໍ່ ນົກຕໍ່ທີ່ເພິ່ນແອບໄວ້ ແອບໄວ້ ແລ້ວກະເວລາເຮົາເອົາມາຕໍ່ ມັນຈະບໍ່ດີ້ນນະ. ຄັນນົກໃໝ່ເຮົາເອົາມາຜູກໄວ້ນີ້ບໍ່ໄດ້ ດີ້ນ ຂົນແຕກເລີຍ. ນົກປ່າມາເຫັນຢ້ານ ບໍ່ຫັນລົງມາໃກ້. ອັນນີ້ແມ່ນນົກ ນົກເພິ່ນແອບແລ້ວ. ເອີ ນີ້ ເຊືອກນ້ອຍຮັດຂາແຮງເນາະ. ຂາເຈັບ. ອໍ ຂາໄຂ່. ບໍ່ໄດ້ປ່ຽນໃໝ່ບໍ່? ນົກຕໍ່ເຮົາບໍ່ໄດ້ປ່ຽນໃໝ່ຢູ່ບໍ່? ເອີ ກໍປ່ຽນຢູ່ເລື້ອຍໆແຫຼະ ເດືອນໜຶ່ງ ເດືອນໜຶ່ງເດືອນປາຍກໍປ່ຽນ. ປ່ຽນໄປປ່ຽນເທື່ອໜຶ່ງ. ອໍ ມັນບິນບໍ່ຂຶ້ນເດ້. ໂອ້ ຄັນເຫິງຫຼາຍ ມັນປີກມັນຫຼຸດ ມັນຫຍັງ ມັນບິນບໍ່ຂຶ້ນເນາະ. ເອີ. ໂອ້ຍ ປີນີ້ເຈົ້າໄດ້ອັນນີ້ ມັນແມ່ນຫຼາຍສິບແລ້ວບໍ່ຮະ? ວ່າແມ່ນຮ້ອຍແລ້ວບໍ່? ໂອ້ ປີນີ້ເປັນຮ້ອຍປາຍລະ. ເອີ. ໂອ້ ເທື່ອລະ 10 20 ໂຕ ເທື່ອລະຫ້າ ຫົກ ເຈັດໂຕ ເທື່ອລະ 10 ໂຕບໍ່ພາດເດ້ ສອງສາມໂຕ ແຕ່ລະມື້ເນາະ. ມີແຕ່ບາງຊ່ວງເຂົາຍິງ ບາງກ່ອນມັນ ຊ່ວງນັ້ນແຫຼະ. ເອີ ຊ່ວງທີ່ວ່າເຂົາມາຍິງນັ້ນ ມັນບໍ່ລົງເນາະ 3-4 ວັນເນາະ. ກັນນັ້ນມັນແມ່ນໄດ້ຄູ່ມື້ທຸກຄົນ. ເອີ ນີ້ໃສ່ເກືອ ໃສ່ເກືອໂຮຍເດ້. ເກືອໂຮຍມັນເຄັມ ມັນ ໃສ່ມັນເຄັມ ມັນຕິດ ມັນຫຍາບເນາະ. ມັນເຄີຍໄດ້ກິນນະ ມັນຫຍາບ. ແຕ່ວ່າມັນລົງແລ້ວມັນບໍ່ຂຶ້ນ. ເອີ ຄັນມັນລົງມາກິນເກືອ ມັນເຄັມ ມັນບໍ່ຂຶ້ນເນາະ. ໂອ້ ນົກຊຸມນີ້ມັນລົງປົ່ງເດ້ ມັນກິນປົ່ງ. ມັນໃສ່ປົ່ງ ມັນເຄັມເນາະ. ບັດນີ້ມັນສອບຖືກເກືອເຄັມ ມັນບໍ່ຂຶ້ນ ມັນກິນເລີຍ ມັນຢືນຢູ່ຫັ້ນເຖິງ ຖ້າໝູ່ລົງມາຈົນເບິດເນາະ. ໂອ້ ນີ້ ວິທີການທຸກຄົນ ນີ້ແມ່ນວິທີການ ຫຼືວ່າປະສົບການທີ່ວ່າເຄີຍເຮັດມາເນາະ. ນີ້ ໃສ່ນົກຕໍ່ນີ້ ໃສ່ລົງໄປສີ່ໂຕເດີ. ໃສ່ລົງໄປສີ່ໂຕເດີ. ຮະ ທຸກຄົນ ຕອນນີ້ເອົານົກຕໍ່ລົງໃສ່ເດີ່ນເປັນທີ່ລຽບຮ້ອຍ ສີ່ໂຕເດີ. ນີ້ເຕັມສະໜາມເດີ ມີແຕ່ວ່າກະກຽມເຂົ້າກະສຸມເດ້ບາດນີ້ ຢ້ານນົກປ່າມັນມາເນາະ ມີແຕ່ວ່າກະກຽມເຂົ້າກະສຸມ ເພື່ອຊິວ່າມາຈອບລັກນົກ ລໍຖ້ານົກໂຕນົກມາບາດນີ້. ນີ້ ເຂົ້າກະສຸມເປັນທີ່ລຽບຮ້ອຍ. ນີ້ ຖານທີ່ທາງນີ້ ມານັ່ງຢູ່ນີ້ ວາງຕາຂ່າຍພຸ້ນ ນົກມາມັນຊິງອຢູ່ປາຍໄມ້ນີ້ ເທິງໆນີ້ ເຫັນໝູ່ມັນແລ້ວ ມັນກໍຊິບິນລົງມານີ້. ນີ້ ເຂົ້າມາລີ້ຢູ່ນີ້. ໂອ້ຍ ກະສຸມກໍເຮັດໜ້ອຍໂພໂລເວີຍ ຂົນແຕກຄຸຢູ່ ວ່າຊິເຂົ້ານັ່ງສຸມນຳເພິ່ນນີ້ ບໍ່ເບິດກັນດອກພີ່ນ້ອງ. ມາເບິ່ງຄັກເດີ ນີ້ ເຂົ້າໄປລີ້ຢູ່ນີ້ທຸກຄົນເດີ. ໂອ້ ເຂົ້າໄປຈັ່ງໃດຊິເຂົ້າໄປໄດ້ຈັ່ງຊີ້ຫະ ທຳນີ້ກໍຄັບແລ້ວ ທຳນີ້ກໍຍັງຄັບຢູ່ເດ້ນີ້. ຄັບແລ້ວນີ້. ໂອ້ ນີ້ ມື້ວານນີ້ຂົນນົກມື້ວານນີ້ບໍ່ນີ້? ຕີມັນຫົວ ຂາຂ່າຍຕີຫົວມັນ. ໂອ້ ຮະ? ຂາ ມັນລົງຂ້າງອັນນີ້ ພໍດີຂາຂ່າຍຕີມັນ ມັນລົງມັນໃກ້ຂາຂ່າຍຫະ. ພໍດີຕາຍ ເຮົາດຶງພໍດີຂາຂ່າຍຕີໃສ່ມັນ ຕີພໍດີຕາຍແມ່ນບໍ່? ໂອ້ ຕາຍໝົດແລ້ວ ຂາຂ່າຍຕີຫົວພໍດີຕາຍ ມັນລົງໃກ້ໆແມ່ຂ່າຍຫຼາຍ. ມາລົກຂົນໃນສຸມເດີນີ້. ຂ້ອຍຊິໄປນັ່ງຢູ່ສຸມເໜືອ. ເບິ່ງເຈົ້າ ຜົນງານມື້ນີ້ຊິໝານຫຼືບໍ່ໝານ. ມັນໝານເດີມື້ນີ້ເດີ ນົກມາຫຼາຍ ທຸກຄົນນີ້. ໄປພຸ້ນ ຂ້ອຍຊິໄປນັ່ງຢູ່ທາງພຸ້ນ ໄລຍະນີ້ໄປໃຫ້ປະມານຢູ່ 20 ແມັດທຸກຄົນ ແຕ່ສຸມນັ້ນຫ່າງປະມານ 20 ແມັດ. ຂ້ອຍຊິໄປຕັ້ງກ້ອງຫຼັກຢູ່ພຸ້ນວ່ານົກຊິມາຫຼືບໍ່ມາມື້ນີ້ ລຸ້ນນຳກັນ. ໄປ ນີ້ ໃບໄມ້ໂຕນີ້. ໂອ້ ທຸກຄົນເອີຍ ນີ້ສຸມທີ່ວ່າຂ້ອຍມານັ່ງ ມື້ທີ່ວ່າຂ້ອຍບໍ່ໄດ້ມານີ້ ເຂົາເຈົ້າເອົາຕາຂ່າຍມາວາງໄອ້ນີ້. ໂອ້ ເຂົາກໍໄລ່ຄືກັນເດ້ນີ້ ແຕ່ວ່າມື້ນີ້ເຂົາບໍ່ໄດ້ມາເດີນີ້ເດີ. ນີ້ ເຂົາເຈົ້າກໍໄລ່ນົກຢູ່ນີ້ເດ້ນີ້. ນີ້ຮອຍຂົນແຕກບໍ່ນີ້ ມື້ທີ່ວ່າຂ້ອຍບໍ່ໄດ້ມານະ. ນີ້ເຂົາເຈົ້າມານັ່ງສຸມທາງນີ້ ເອົາຕາຂ່າຍມາວາງນີ້ ນີ້ ເອົາຕາຂ່າຍມາວາງນີ້ກໍໄລ່ນົກຄືກັນເດ້ນີ້. ເຫັນຂົນແຕກຢູ່ນີ້ ນີ້ ໃກ້ໆກັບສຸມໃຕ້ນີ້ ແນມໄປເຫັນຢູ່ນີ້. ໂອ້ ສະແດງວ່າເຂົາເຈົ້າມາ ແຕ່ວ່າຂ້ອຍບໍ່ໄດ້ມາ ເຂົາເຈົ້າກໍມາກາງຄືກັນນີ້. ນີ້ ຮອຍ ນີ້ ຍັງເຫັນຮອຍ ເຫັນຂົນ ເຫັນຫຍັງຢູ່ ຖານທີ່ນີ້ ເຂົາເຈົ້າມາເຮັດຢູ່ນີ້. ຍັງກະຢ່າ ເພິ່ນວ່າ ຊຽນໃຕ້ບອກວ່າໃຫ້ເອົາໄມ້ມາຖິ້ມໄວ້ນີ້ ໃຫ້ນົກມັນເຫັນ ຢ້ານນົກມັນມາລົງວ່າຊະ. ທຸກຄົນເອີຍ ຕອນນີ້ຂ້ອຍຊິເອົາງ່າໄມ້ນີ້ມາຖິ້ມໃສ່ບ່ອນທີ່ເຂົາເຈົ້າກາງຂ່າຍ ເພາະວ່າມື້ນີ້ເຂົາບໍ່ໄດ້ມານະ ເຮົາຕ້ອງເອົາມາຖິ້ມໃສ່ໄວ້ ຢ້ານນົກມັນລົງມາເດ້. ເພາະວ່ານົກມັນມາ ມັນເຫັນມັນເຄີຍລົງມາກິນນະ ມັນຕ້ອງຊິລົງມາອີກນະ. ຢ້ານວ່າມັນລົງມາ ມີແຕ່ວ່າອາໄສວ່າໃຫ້ມັນເຂົ້າໄປຢູ່ສະຖານທີ່ບ່ອນດຽວ ບ່ອນທີ່ວ່າວາງນົກຕໍ່ ວາງຕາຂ່າຍພຸ້ນ ໃກ້ໆພຸ້ນ ກັບຕົ້ນໄມ້ໃຫຍ່ຫັ້ນ ອາໄສວ່າມັນລົງຢູ່ຫັ້ນໂລດ. ຫັ້ນ ເພາະວ່າຢູ່ຊຸມນັ້ນມີຄົນນັ່ງ ແລ້ວກະມີຕາຂ່າຍວາງ ມີນົກຕໍ່ນົກ ເພື່ອລັກເອົານົກປ່ານະ. ໂຕນີ້ເຮົາຕ້ອງວ່າເອົາງ່າໄມ້ມາວາງດັດໄວ້ ບໍ່ໃຫ້ມັນລົງເທິງພີ້ ລົງເທິງພີ້ມັນຊິບໍ່ໄດ້ເດ້ ເພາະວ່າມັນບໍ່ມີຫຍັງ. ໂອເຄ ທຸກຄົນ ຂ້ອຍຊິເຂົ້າຊຸມກ່ອນ ຕອນນີ້ນົກປ່າຊິເລີ່ມມາແລ້ວ ແລ່ນອ່ອນແລ້ວ. ນີ້ ຂ້ອຍຊິມານັ່ງຢູ່ຊຸມນີ້ ແຕ່ວ່າຂ້ອຍນັ່ງນີ້ບໍ່ມີຕາຂ່າຍເດ້. ມີແຕ່ນົກ ໂອ້ ມີແຕ່ນັ່ງຊື່ໆ ເພື່ອລໍເບິ່ງວ່າຊຸມໃຕ້ຊິມາຫຼືບໍ່ມາມື້ນີ້. ໄປ ເຂົ້າໄປກ່ອນທຸກຄົນ. ໂອ້ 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 ທຸກຄົນ ໂອ້ ໂອ້ ເຂົ້າມາກໍແມ່ນເລື່ອງງ່າຍທຸກຄົນເອີຍ. ນີ້ ນີ້ໄປໃຕ້ເຫັນຢູ່ ເຫັນຢູ່ ເຫັນຢູ່. ໂອ້ຍ ເຫັນຊຸມໃຕ້ຢູ່. ນີ້ ຂ້ອຍຊິເອົາກ້ອງແຍງໄປທາງນີ້ ເວລານົກລົງນີ້ ຊິໃຫ້ທຸກຄົນໄດ້ເຫັນນຳນີ້. ໂອເຄ ຖ້ານົກມາຈັ່ງຊິຈັບກ້ອງໃຫ້ທຸກຄົນເບິ່ງ. ຕອນນີ້ມີແຕ່ວ່າປາກແຮງບໍ່ໄດ້ ລໍແຕ່ນົກປ່າມາຢ່າງດຽວທຸກຄົນ. ໂອເຄ ທຸກຄົນ ຕອນນີ້ສັນຍານຈາກຊຸມໃຕ້ວ່າ ນົກມາແລ້ວ ນົກປ່າມາແລ້ວ ເພິ່ນວ່າ. ນົກປ່ານີ້ມາຈັບເທິງປາຍໄມ້ແລ້ວ ແຕ່ວ່າລໍສັນຍານວ່າມັນຊິລົງມາຕອນໃດທຸກຄົນ. ມື້ນີ້ຂໍໃຫ້ເພິ່ນໝານໃຄດີ ເພາະວ່າວານນີ້ເພິ່ນໄດ້ 24 ໂຕ ວານນີ້ຂ້ອຍບໍ່ໄດ້ມານຳເພິ່ນ ແຕ່ວ່າມື້ນີ້ຂ້ອຍມານຳເພິ່ນ ຊິໝານບໍ່ເດນະ. ແຕ່ວ່ານົກປ່າມາແລ້ວ ມາຮອດປາຍໄມ້ແລ້ວຕອນນີ້. ລຸ້ນໄປນຳກັນທຸກຄົນ ລຸ້ນໄປນຳກັນ. ໝານໆ ໃຄດີເນາະ. ທຸກຄົນ ຕອນນີ້ຂ້ອຍຕັ້ງກ້ອງເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າຖ້ານົກປ່າມັນບິນລົງມາ ຂ້ອຍຊິຈັບພາບໃຫ້ພີ່ນ້ອງເບິ່ງຕອນນົກທີ່ມັນລົງຕາຂ່າຍເດີທຸກຄົນເດີ. ມີແຕ່ວ່າລໍລຸ້ນນຳກັນທຸກຄົນ. ທຸກຄົນ ນົກປ່າມາແລ້ວ ນົກປ່າມາແລ້ວ ຊິລົງແລ້ວ ຊິລົງແລ້ວ ດຽວຊິເອົາພາບໃຫ້ພີ່ນ້ອງເບິ່ງ. ມັນກຳລັງລົງມາ ມັນມາຢູ່ຍອດໄມ້ແລ້ວນີ້. ດຽວຊິເອົາພາບໃຫ້ພີ່ນ້ອງເບິ່ງທຸກຄົນ. ນີ້ທຸກຄົນ ນົກປ່າມັນກຳລັງບິນລົງມາຕອນປາຍໄມ້. ວັນນີ້ທີມງານເຮົາໃຈເຢັນແທ້ທຸກຄົນເອີຍ 10 ປາຍໂຕແລ້ວບໍ່ຍອມລົງ. ທີມງານໃຈເຢັນແທ້ມື້ນີ້. ນົກຢູ່ປາຍໄມ້ກໍຍັງບໍ່ຫຼາຍນະ. ໂອ້ ທຸກຄົນ ທີມງານເຮົາດຶງແລ້ວບັດນີ້. ໄປ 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 ດຶງ. ໂອ້ ດຶງແລ້ວ ດຶງແລ້ວ. ໄປ ທຸກຄົນ ໄປ ໄປ ໄປ. ໂອ້ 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 ທຸກຄົນ ປາ ເຮີ້ຍ ເຮີ້ຍ 10 ປາຍບໍ່ນີ້? 10 ປາຍ 10 ປາຍ ທຸກຄົນ. ໂອ້ຍ ທຸກຄົນເອີຍ ເອົາແລ້ວ ບາດນີ້ເອົາແລ້ວ. ພີ້ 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 ນົກປ່າມາມື້ນີ້ປະມານ 10 ປາຍໂຕ ແຕ່ວ່າລົງມານີ້ເຫຼືອໃນກົງໄມ້ປະມານສອງໂຕ ບໍ່ຍອມລົງ. ທີມງານເຮົາຕັດສິນໃຈດຶງເລີຍຕອນນີ້. ປຶ๊ດ ໂອ້ຍ ໜຶ່ງ ສອງ ສາມ ສີ່ ຫ້າ ນັບບໍ່ຖ້ວນນະ ສີ່ ຫົກ ແປດ 10 12 14 16 18 20 21 21 ນົກຕໍ່ສີ່ ສະແດງວ່າ 17 ໂຕເນາະ. ທຸກຄົນເອີຍ ໝານແລ້ວມື້ນີ້ ຍິ້ມເປີ້ຍເດີ ເຈົ້າຂອງເພິ່ນຍິ້ມເປີ້ຍແລ້ວມື້ນີ້. 17 ໂຕທຸກຄົນ ໝານແລ້ວນີ້. ມັນບໍ່ຍອມລົງເດ້ນົກຕົວນີ້ ບໍ່ ຍັງສອງ ຍັງສາມໂຕ ສາມສີ່ໂຕນະ ບໍ່ລົງກະຢ່າມັນ ມັນຢູ່ຈັບຟາກຫັ້ນເດ້. ໂອ້ ທຸກຄົນເອີຍ ໂອ້ ມື້ນີ້ຖືວ່າບໍ່ຜິດຫວັງທຸກຄົນ. ໝານ ໄລ່ນົກປ່າມື້ນີ້ 17 ໂຕ. ໂອ້ຍ ທຸກຄົນເອີຍ ທຸກຄົນ ມື້ນີ້ ໂອ້ ບໍ່ຜິດຫວັງໃນການລໍຄອຍນີ້ ທີມງານເຮົານີ້ ເອົາແລ້ວ ມື້ນີ້ນົກປ່າເຕັມອາຍະເລີຍພີ່ນ້ອງເອີຍ. ເທົ່າໃດເຮີ້ຍ 17 ໂຕເນາະ. ໄລ່ນົກປ່າມື້ນີ້ 17 ໂຕ. ນົກຕໍ່ເຮົານີ້ສີ່ລວມກັນໃນຕາຂ່າຍເປັນ 21 ໂຕ. ໂອ້ຍ ພີ່ນ້ອງເອີຍ ຖືວ່າເຮົາລໍຄອຍມານີ້ປະມານຢູ່ເກືອບ 2 ຊົ່ວໂມງ ທີ່ວ່ານັ່ງຊຸມຫຼັກມານີ້ນະພີ່ນ້ອງ. ນີ້ ເບິ່ງນຳກັນມື້ນີ້ ໂອ້ ໝານແທ້ໝານວ່າມື້ນີ້. ແຕ່ວ່າມື້ວານນີ້ໄລ່ເທົ່າໃດ 24 ເນາະ. ວານນີ້ 24 ມື້ນີ້ໄດ້ 17 ຖືວ່າຫຼຸດກັນໜ້ອຍດຽວທຸກຄົນ. ມາ ຊິປົດນົກໃສ່ຕຸ້ມຊ່ອຍເພິ່ນ. ໂອ້ຍ ຄັກຫຼາຍ ຄັກຫຼາຍ ມື້ນີ້ມ່ວນ. ເອົາບັນຍາກາດຝາກພີ່ນ້ອງປະມານນີ້ ຄັກຫຼາຍສຳລັບພີ່ນ້ອງເອີຍ ຄັກໆໆ. ອອດຢູ່ຫັ້ນ ໂອ້ ມັນຈັບຢູ່ຫັ້ນເຖິງເຕີບແລ້ວບໍ່? ອອດຢູ່ຫັ້ນ ມັນຈັບຢູ່ນີ້ ອອດຈັບຢູ່ຫັ້ນ. ໂອ້ ແລ້ວກໍຊັດເຂົ້າມາໃສ່ກົງໄມ້. ເຖິງເຕີບ ປະມານ 20 ນາທີ 20 ປາຍນາທີ. ຂ້ອຍຊິປົດແຕ່ນົກປ່າເດີ ນົກຕໍ່ໄປຈະປົດເອງ. ໂອ້ຍ ທຸກຄົນເອີຍ ບໍ່ໄດ້ຫຼົກປີກຕິ? ບໍ່. ໝານ ມັນຊິໝານແລ້ວ ໝານແລ້ວ 17 ໂຕທຸກຄົນເອີຍ. ມັນຄືເຂົ້າຄັກແທ້ວະ. ໂອ້ຍ ມັນດີດ ມັນພັດເນາະ. ໂອ້ຍ ນີ້ທຸກຄົນ ໂອ້ຍ ບໍ່ສົມຄວາມລໍຄອຍ ຖືວ່າໄລ່ຕາມຄາດມື້ນີ້ ນົກປ່າມາຈົບເຈືອ. ຮະ ເອົ້າ ນັບເບິ່ງຄືວ່າແຕ່ປະມານ ມັນເຮົາເບິ່ງບໍ່ທັນເນາະ ເຮົາຕອນທີ່ວ່າເຮົານັບຫັ້ນ ເຮົາຄິດວ່າ 10 11 12 ເທົ່ານັ້ນ ເຮົານັບເບິ່ງ. ອັນນີ້ມັນລົງເປັນໝູ່ເປັນໝູ່ເນາະ. ມັນລົງເປັນຄູ່ເປັນຄູ່ນີ້ ມັນລົງ ນີ້ຍັງວ່າມັນຫ່າງແດ່ ວ່ານີ້ທີ່ມັນຍ້າຍລົງປຸບປັບ ປຸບປັບ ປຸບປັບ ປຸບປັບເລີຍເນາະ. ລົງເທື່ອສອງ ເທື່ອສາມ ເທື່ອສອງ ເທື່ອສາມ ມັນແຕກເດ້ ເທື່ອໜຶ່ງມັນແຕກເດ້. ເຮົາຄິດວ່າມັນຊິໄປເລີຍ ມັນແຕກແລ້ວ ແລ້ວມັນກັບມາຄືນໄງ. ກັບຫຼອກ ພວກຊຸມ ຮະ ແຕກຊື່ໆ. ໂອ້ ແຕກໄປແລ້ວໂງ່ມາຄືນແຫຼະ. ເຮົາແນມມັນ ເອົ້າ ມັນບິນ ແຕກອອກໄປນີ້ກໍກ່ຽວກັບມານີ້ ມັນຊິລົງ ມັນເວີນ. ໂອ້ ມັນເວີນເບິ່ງສະຖານະການເນາະ. ເວີນ. ໂອ້ ມັນເບິ່ງສະຖານະການແລ້ວ ມັນຈະຄ່ອຍລົງເນາະ. ມັນເບິ່ງຄັກແນ່ກ່ອນຈັ່ງລົງ. ເອີຍ ໝານໆໆ ທຸກຄົນເອີຍ ມື້ນີ້ເອົາບັນຍາກາດໃຫ້ພີ່ນ້ອງເບິ່ງ ໃຫ້ເຫັນນຳກັນ. ອັນນີ້ມັນຄືເຂົ້າຄັກແທ້. ຫຶ ໄດ້ຈ້ະ. ໂອ້ ຄືພັນຄັກແທ້ມື້ນີ້. ນົກເປົ້າຫຍັງເອີຍນີ້ ເປົ້າໄຟບໍ່? ເປົ້າໄຟ ມີແຕ່ນົກເປົ້າໄຟທຸກຄົນເອີຍ. ໄຟ ແອງແລ້ວ ຕອນນີ້ອອກເລີຍ ສັກຄຳແລ້ວ ກົດເລີຍ ກົດເລີຍເນາະ. ມາຕອກໃສ່ນຳກັນ ຈື່ຢູ່ຕິ. ໂອ້ ໝໍນີ້ພັນຄັກພັນແນ່ເວີຍ. ຈະໄດ້ຊິອອກໄດ້ ກົດໄປໄດ້ມັນ ປ່ຽນເສື້ອຕິດຄັກຕິດມັນ ຄັກຕິດ. ໂອ້ ສາຍສາຍເດັດ ເອີຍ ໂອ້ ເຂົ້າຈົນເບິດຄູ່ໂຕເນາະ. ໂອ້ຍ ອັນນີ້ວ່າຖ່າຍໃສ່ຊານທີ່ໄດ້ ບໍ່ ຄັນຫ່າງຄັນ 8 9 ເຊັນຄືເຂົາ ປົດຍາກຊິຕາຍ. ໂອ້ ຄັນຫ່າງປົດຍາກເນາະ. ນີ້ວ່າມັນທີ່ມັນ 8 ເຊັນໜຶ່ງ ຂອງເຂົາມັນ 9 ເຊັນ 10 ເຊັນ. ຄັນຫ່າງນີ້ປົດຍາກ ປົດ ຍາກ ມັນສອດປີກ ມັນສອດ ມັນເຂົ້າ ມັນເຂົ້າປີກ ມັນເຂົ້າປີກ ຄັນຫ່າງປົດຍາກເນາະ. ຮະ ມັນບໍ່ຢາກດິນຄັບ ມັນແບບວ່າມັນເບິດຂຸດມາເລີຍ ເນາະ. ຮະ ທຸກຄົນເອີຍ ສຳເລັດພາລະກິດມື້ນີ້ ເອົາເຂົ້າຕຸ້ມເປັນທີ່ຮຽບຮ້ອຍ. ນີ້ ຖືວ່າໄລ່ນົກປ່າມື້ນີ້ ໄລ່ນົກປ່າ 17 ໂຕ ຖືວ່າເຮົາກູ້ເລີຍເນາະ ມື້ນີ້ເນາະ. ຮະ ບໍ່ຜິດຫວັງ. ໝານ ມື້ນີ້ໝານ. ໂອ້ ບໍ່ຜິດຫວັງ ຖືວ່າຕາເວັນກະພໍດີ ຕາເວັນກະພໍດີພາດກັບປາຍໄມ້. ນີ້ ສ່ຳນີ້ ຕາເວັນສ່ຳນີ້ພໍດີ ນົກຂຶ້ນມາ ເພິ່ນລົງ ພໍດີເບິດ ພໍດີແລ້ວ. ຖືວ່າຄ່ຳແລ້ວກະເມືອ ມື້ໜ້າມາໃໝ່ອີກ. ໂອ້ ສອງມື້ມານີ້ເຈົ້າໄດ້ເກືອບ 50 ເນາະ 24 ກັບ 17 ໂຕ 40 ປາຍໂຕ 2 ວັນມານີ້ ຖືວ່າເພິ່ນໝານນະ. ທາງນັ້ນແມ່ນຝັ່ງກຳປູເຈຍທຸກຄົນ ອັນນົກມັນ ອາດຈະແມ່ນມາແຕ່ພຸ້ນແຫຼະ ມາແຕ່ຝັ່ງກຳປູເຈຍຂ້າມມານີ້. ນີ້ ມານັ່ງຫຼັກນີ້ ແຕ່ວ່າຊຸມຕົວໃຕ້ຫັ້ນລົງບໍ່ໄດ້ເລີຍ ເພາະວ່າທີມງານບໍ່ມາ ນ້ຳຖ້ວມກ່ອນ ນ້ຳຂຶ້ນແຮງຊ່ວງນີ້ ນ້ຳຖ້ວມຊຸມເພິ່ນກ່ອນ ເພິ່ນບໍ່ໄດ້ມານັ່ງ. ອ້າວ ມານັ່ງຊຸມດຽວ ບັດນີ້ກໍໝານອີກທຸກຄົນເດີ. ນີ້ ເຂົ້າຕຸ້ມເປັນທີ່ຮຽບຮ້ອຍນີ້ ນີ້ ໃຫ້ທຸກຄົນເບິ່ງນຳກັນນີ້. ໂອ້ຍ ທຸກຄົນເດີ ນີ້ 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 ເຕັມຕຸ້ມອະຍະເລີຍບັດນີ້. ເອົ້າ ຖືວ່າມ້ຽນສະຖານທີ່ ກຽມຊິເມືອ. ນະທຸກຄົນ ສຳລັບເລື່ອງລາວມື້ນີ້ກໍຊິປະມານນີ້ແຫຼະ. ຂ້ອຍມາຕໍ່ນົກກັບນີ້ ກັບຊຽນເພິ່ນນີ້ ໄລ່ນົກ. ໂອ້ ຫຼາຍໆຢູ່ນີ້ ຖືວ່າໝານໄດ້ໄລ່ນົກປາ 17 ໂຕທຸກຄົນ. ມື້ວານນີ້ເພິ່ນໄລ່ໄປ 24 ໂຕ ແຕ່ວ່າຂ້ອຍບໍ່ໄດ້ມາ ມື້ນີ້ຂ້ອຍມານຳເພິ່ນໄດ້ 17 ໂຕ ຖືວ່າໝານສອງມື້ເພິ່ນໝານແຫຼະ. ນະ ເອົາເລື່ອງລາວສຳລັບການວາງຕາຂ່າຍຫຼັກນົກມາຝາກພີ່ຝາກນ້ອງ ກໍຊິປະມານນີ້. ຖ້າທ່ານໃດມັກຄລິບນີ້ກໍກົດໄລ ກົດແຊ ກົດຕິດຕາມເນາະ ຝາກຜົນງານຂອງສັກດາຄົນສີພັນດອນແດ່ເດີທຸກຄົນເດີ. ສຳລັບມືໃໝ່ເຮົານີ້ແຫຼະ. ຢູ່ດີມີແຮງທຸກຜູ້ທຸກຄົນ ຕິດຕາມຄລິບຕໍ່ໄປນຳກັນອີກ ມ່ວນໆນຳກັນທຸກຄົນ. ເອົາ ຈະເອົາວິຖີຊີວິດທຳມະຊາດຫຍັງແລ້ວແຕ່ ຝາກພີ່ຝາກນ້ອງ. ຢູ່ດີມີແຮງທຸກຄົນ ບາຍບາຍ. ໂອ້ ມື້ນີ້ມ່ວນໆທຸກຄົນເດີ.